ນ້ອງເນາະ ບໍ່ແມ່ນເອື້ອຍ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດອາລົມເມື່ອກີ້ນີ້ ຄືຢາກຮ້າຍລູກຮ້າຍຫຼານແຮງແທ້? ຢາກຮ້າຍແລ້ວ ໄປດຳນາແຊງຕາຍາວ ດຳກ່ອນ 10 ໂມງ ອາຍເຂົາ. ສະແດງວ່າຫຼາຍເນາະ. ຫຼາຍ ກໍກັບລົງກາ ແຕ່ວ່າ 10 ໂມງ. ປ້າ ໄດ້ບໍ່ ເຂົ້າລອຍບໍ່? ຖ້າຜູ້ດຽວມັນຊິໄຫວຕິ? ລາວຢູ່ກັບໃຜຊະຢູ່ຫັ້ນ? ກັບນ້ອງຂ້ອຍຫັ້ນແຫຼະ ນ້ອງອີປານຫັ້ນ. ຜູ້ຍິງນຳບໍ່? ມາຈາກໜອງເບັນນະ ຄົນໃນເມືອງເດີ ໃຜພີ່ນ້ອງ. ເອົາຂາລົງດີໆຕິ. ປ້າດ ໂທ້ໆໆໆ ສະອອນເດ້ ຄົນມີລອງ. ໂອ້ ນ້ອງຂາວໄດ້ມີບໍ່? ບໍ່ຂາວບໍ່ມີ ຕິ? ລາວຢາກໄດ້ຄືກັນ ກິນມັນບໍ່ໄດ້. ໂອ້ ໄດ້ຕິບໍ່ຂາວມີ ກິນມັນດີແລ້ວ. ໂອ້ ຫຼໍ່ເລີຍ ແຮງເລີຍເດ້ ບາດຫັ້ນ. ຈະເບິ່ງຢານີ້ຫັ້ນ ແຮງເກົ່າມັນໃຫຍ່ແຮງແພງ. ດີຜິວໜັງໄປພີ່ນ້ອງ. ໂດຍ ປານນັ້ນແຫຼະ ຢາປານນັ້ນແຫຼະ ເຂົາວ່າ. ຢາດີຜິວໜັງ. ຢາດີຜິວໜັງ. ຄັກໆໆໆ ແພງອີ່ຫຼີແຫຼະ. ແພງ 180,000 ຊື້ໃຫ້ມາຄວັງໃບຫວານນາແຊງ. ໂອ້ ຊື້ນ້ອງເຄີຍ ຊື້ໃຫ້ນ້ອງ ນ້ອງເຄີຍ ນ້ອງເບັນຫັ້ນຊື້ໃຫ້ກັນ. ດີ ພໍ່ແມ່ພີ່ນ້ອງລຸງປ້າ ຕອນແລງຫົວຄ່ຳຫົວແລງ ມາເຮືອນເອື້ອຍພອນ. ເອື້ອຍພອນເພິ່ນກຳລັງຊິໄປສະຕວງເນຍເນາະ ແປວ່າໄປດຳນາ ໄປພີ່ນ້ອງ. ເພິ່ນໄປສະຕວງເນຍ ແປວ່າໄປດຳນາ ເພາະວ່າທຸກປີເພິ່ນໜ້າຈະເຮັດນາແຊງ ນາປັງ ເພິ່ນວ່ານາປັງນະ ນາປັງ. ຖ້າບໍ່ເຮັດກໍບໍ່ມີເຂົ້ານີ້ແຫຼະ ພີ່ນ້ອງ. ອາໄສຊ່ວງນີ້ແຫຼະ ພໍໄດ້ໄປ ນາປັງກັບນາປີມັນກໍແຕກຕ່າງກັນໃຫ້ພີ່ນ້ອງ. ໄກເຕີບເລີຍພີ່ນ້ອງ ເພື່ອໄປຮອດນີ້ ໂປ້ ບໍ່ແມ່ນຊິຄ່ຳພຸ້ນແຫຼະ. ຄ່ຳແດ່ເນາະ. ໄປຜູ້ດຽວແລ້ວບັດນີ້ ມັນໄກເດ້ພີ່ນ້ອງ. ອ້າຍບໍ່ໃຫ້ໄປຊ້ຳ. ໂອ້ຍ ບໍ່ຈັກ ໃຫຍ່ເລີຍ ຄືວ່າບໍ່ຈັກ. ກຳລັງວ່າ ເອື້ອຍພອນເພິ່ນກຳລັງວ່າຊິຂຶ້ນລົດ ອ້າຍບໍ່ໃຫ້ໄປນຳເພິ່ນນະ. ຄືວ່າແຫຼະ ຖ້າເອື້ອຍພອນໄປນັ້ນ ມັນບໍ່ມີຜູ້ໃດໜຶ້ງເຂົ້າໜຶ້ງນ້ຳ. ໜຶ້ງເຂົ້າໜຶ້ງນ້ຳບໍ່ມີໃຜ ປ່ອຍໃຫ້ເດັກນ້ອຍຢູ່ບໍ່ໄດ້ ພີ່ນ້ອງ. ປ່ອຍໃຫ້ເດັກນ້ອຍຢູ່ ເຮືອນຊິໝຸ່ນເລີຍເນາະ. ຢູ່ອໍລຸງເຮົານະ. ເປັນຫຍັງ? ນ້ຳປັກຕີນ. ນ້ຳປັກແລ້ວບັດນີ້ມັນໂປເລີຍບໍ່? ນີ້ ໂອ້ ນີ້ ນີ້ ປ້າ ຕົວຕີນເຈົ້າຄືຄັກແທ້. ຄືຄ່ອຍໆນີ້ ຄັນອັນນີ້ແມ່ນບໍ່ທີ່ມັນບວມໆນີ້ ແມ່ນເບິດບໍ່? ແມ່ນລະ ບາດຫັ້ນບ່ອນດຽວນີ້. ໂອ້ ນີ້ໆໆ ນີ້ໆ ປ້າ ຕົວນ້ຳອີ່ຫຍັງຄືເຂົ້າຄັກເຂົ້າເລິກແທ້. ໂອ້ ຍັງເຈັບປັບໆ ຢູ່ທາງໃນ. ເຈັບປັບໆ ຈັ່ງວ່າລຸງຫັ້ນເລີຍ. ຈັ່ງວ່າແຫຼະ ອັນນີ້ກໍບໍ່ ຕີຫັດ ລະບ່າວລາວປັນໂຕຕະມາຍົກ ປາກູບຸກເຫຼືອ. ບ່າວລາວກໍຮູ້ແຫຼະ. ນ້ຳປັກໄປພີ່ນ້ອງ ເຈົ້າກໍມືບາງໜຶ່ງ ທາງນີ້ຊິບວມໆ ຂະຕີນເພິ່ນ ທາງພຸ້ນ ທາງພຸ້ນບໍ່ບວມ ທາງນີ້ບວມ. ບວມຈົນບໍ່ໄດ້ອາບນ້ຳອາບໃນ. ໂອ້ ປັກມາຈັກມື້ແລ້ວນີ້? ໄດ້ສາມສີ່ມື້ເລີຍ. ຢຽບສອດເກີບເລີຍບໍ່? ປາດ ຈັກວ່າມັນຫັກຄາເລີຍໄປຈັກ. ຫາກຂ້າກໍໄປເຈາະ ເຂົາວ່າບໍ່ເຫັນ. ໂອ້ ໄປເຈາະແລ້ວ. ແຕ່ວ່າມັນອັກເສບເນາະ. ອັກເສບ. ແລ້ວກໍໄປເຈາະເອົາລຸງເຮົາ. ຕະ ວ່ານ້ອງກໍຈັກຊິ ເປາະເຫຍກໍເປາະຕົວ ກໍເອົາໝອກສະຫງັດຮອດໝອງເລີຍ. ຕະ ນັ້ນໄງກໍຈະບອກ. ລຸງກໍຈະອີກນະ. ໂອ້ ອາລຸງນະມາເອົາຜູ້ນີ້. ຊື່ຫຍັງກໍແປງບໍ່? ປອງ. ພຸ້ນ ໄອ້ນ້ອງແດງເດ້ຊັ້ນພຸ້ນ. ນ້ອງແດງໃຫ້ໄປເອັດອາເກີກນັ້ນນະ. ໂອ້ ນ້ອງແດງໃຫ້ມາເອົາອາເກີກນີ້. ເຈົ້າ ເຈົ້າໝູ່ເຊຍມັນໄປ. ໂອ້ ກໍເລີຍໃຫ້ຜູ້ນ້ອງແດງນະຢູ່ເບິ່ງຜູ້ໃບ້ນີ້. ເອີຍ ລູກຫຼານເດ້ ມັນບໍ່ມ່ວນຕິເນາະ ໄປພຸ້ນ ມື້ຄືຢູ່ນີ້ເພິ່ນກະ ເຮັດນາ. ແມ່ນແລ້ວ ເຮັດນາບໍ່ມີມ່ວນແລ້ວ. ກະທົນເອົານີ້ແຫຼະ ຫຳເອີຍ. ຊິບໍ່ມີເຂົ້າກິນເດ້. ມີຊິບໍ່ມີໃຜມາຊ່ອຍດຸດຸດົນ. ໂອ້ຍ ຊ່ອຍຊ່ຳເຂົາຊ່ອຍຫັ້ນແຫຼະເນາະ. ແມ່ນ ແມ່ນ ເພິ່ນຊິຊ່ອຍຕະຫຼອດ. ບຸນຫຼາຍແຫຼະຊ່ຳນີ້ເນາະ. ແມ່ນແລ້ວ ຊ່ຳນີ້ກໍບຸນຫຼາຍແລ້ວ. ອ່ະ ໄປພີ່ນ້ອງ ອ່ະ ໄປພີ່ນ້ອງ ມາຫາເອື້ອຍພອນເພິ່ນ. ເມື່ອກີ້ນີ້ກໍເພິ່ນຊິໄປນຳອ້າຍ ອ້າຍເພິ່ນບໍ່ໃຫ້ໄປ ຢ້ານບໍ່ມີເດັກນ້ອຍ ຢ້ານບໍ່ມີຜູ້ໃດໜຶ້ງເຂົ້າເປົ່າໄຟໃຫ້ເດັກນ້ອຍ. ປາດຕະ ມານີ້ເພິ່ນມັດຜົມຄັກແນ່ເດ້ມື້ນີ້ ພີ່ນ້ອງ. ໂອ້ຍ ຊິໃຫ້ນ້ອງແປງໄປ ບໍ່ແປງນະບໍ່ໄປ ບໍ່ແປງບໍ່ໄປ ຊິໃຫ້ນ້ອງແດງນະເບິ່ງນ້ອງໃບ ເບິ່ງນາງໂດ ເບິ່ງຄົນເກີກ ເບິ່ງຄົນເກີກ ເພາະວ່າຜູ້ໃຫຍ່ແດ່ກຸ້ມ ເບິ່ງກຸ້ມນະ ເພາະວ່ານ້ອງນະກະມັກໄປດຸ. ເອີຍ ເອີ້ນ ຮາໂລກ່ອນໂຕ ຂຶ້ນດີໆ ຫຳ ອັນນີ້ສັກແສງ ສັກແສງ ຊະ ອໍ ໃຫ້ສັກຊະ ຂຶ້ນດີໆ ຈັ່ງໃດລຸງປ້າເພິ່ນຮ້າຍໄດ໋ ມີບັນໄດຂຶ້ນບໍ່ຂຶ້ນ. ເຈົ້າເອງກໍນອນເດີ ມາຫາມໜ້ອຍ ນອນບໍ່? ໂອ້ ອ່ະ ສະບາຍດີກ່ອນເອື້ອຍ ນ້ອງເນາະ ບໍ່ແມ່ນເອື້ອຍ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດອາລົມເມື່ອກີ້ນີ້ ຄືຢາກຮ້າຍລູກຮ້າຍຫຼານແຮງແທ້? ຍັງຮ້າຍແລ້ວ ໄປດຳນາແຊງຕາຍາວ ດຳຄົນ 10 ໂມງ ອາຍເຂົາ ສະແດງວ່າຫຼາຍເນາະ. ຫຼາຍ ຂ້ອຍກັບລຸງກາ ແຕ່ວ່າ 10 ໂມງ ປ້າ ໄດ້ບໍ່ເຂົ້າລອຍບໍ່? ຖ້າຜູ້ດຽວມັນຊິໄຫວຕິ? ລາວຢູ່ກັບໃຜຊະຢູ່ຫັ້ນ? ກັບນ້ອງຂ້ອຍຫັ້ນແຫຼະ ນ້ອງອີປານຫັ້ນ. ຜູ້ຍິງນະບໍ່? ຜົວ ມາຈາກນ້ອງເບັນນະ. ຜົວລາວເປັນເຂົາປາດໃສ່ເຕັມຫັ້ນ. ໂອ້ ຍົກບໍ່ໄດ້ເດ້ ຍົກໜັກເຂົາບໍ່ໄດ້. ຫຼານເຂົາບໍ່ໄປ ເບິ່ງ ບັກແດງມັນເປັນດຳນານ້ອງຂ້ອຍນີ້. ເອົ້າ ມີແຕ່ລູກຂ້ອຍນີ້ ດຳນາບໍ່ເປັນ. ໂອ້ ດຳນາຈໍລົມມາໄນ ມັນຊິເປັນດັ່ງໝູເປັນຢູ່. ບໍ່ ມືມັນເປັນຈັ່ງໃດ? ມັນເປັນດຳແບບນີ້ເນາະ ໄປ ແບບນີ້ມັນດຳນາ ມືລາວຫັ້ນດຳນາແຕ່ກີ້ມັນເປັນ. ໂອ້ ບັກບັງມັນເປັນແບບນີ້. ສະແດງວ່າ ກະແປກຄືກັນ ຈັກວ່າເປັນຍ້ອນບໍ່ເຄີຍມີໃຜສອນບໍ່ຈັກ. ບໍ່ຈັກ. ບໍ່ເປັນເລີຍ ໃຫຍ່ຊື່ໆ ກໍເລີຍບໍ່ເປັນເລີຍເນາະ. ເອີ ອ່ະ ຈັ່ງຊີ້ກໍເປັນໄວ້ເພິ່ນເນາະ. ລູກຂ້ອຍ ໂອ້ ເປັນເບິດທຸກຄົນ. ບັກແປງ ບັກແປງກໍເປັນ. ແລ້ວບັກແປງມັນເອົານ້ອງໄປນາ ຈັ່ງພາມັນດຳ. ເອີ ມັນ ໝາກປັງກໍເປັນ ໝາກຂາວບໍ່ເປັນ. ມັນນີ້ຄືສະອາດແທ້ແປງ. ອາບນ້ຳມາແລ້ວບໍ່? ອາບນ້ຳ ໃສ່ລອງ ໃສ່ລຸງລາວເຂົາ. ອີກູຄັນສິບລໍ້ໄປສົ່ງໄວໆ. ໂອ້ ມີໄວໆ ປາກະປ໋ອງ ສອງອັນ ກໍໃຫ້ ໄປໃຫ້ອ້າຍເຂົາອັນໜຶ່ງ ສອງຖົງ. ໂດຍ ໂອ້ ເປັນໂອ ບັກພິກ ປາ ຫາປາລູກນະລູກ. ບໍ່ເປັນຫຍັງ. ໂອ້ຍ ເປັນຫົວໄວ້ທັນ ເປັນຫົວປອກ ແປ້ງນົວ. ໂອ້ ເພິ່ນເອົາມາໃຫ້ຫຼາຍຊັ້ນເນາະ. ເສື້ອເລັກນ້ອຍ ເສື້ອແຂນຍາວ ຊົງແຂນຍາວ. ອຸ່ນແລ້ວບັດນີ້ເນາະ. ເປັນຈັ່ງໃດ ນອນຢູ່ນີ້ຄັກບໍ່? ໂດຍ. ຝັນດີບໍ່? ຝັນດີ ເຂົາຝັນເຫັນເຂົາວ່າຕະເລ. ຝັນເຫັນຫຍັງ? ເອົາເວົ້າມາ. ເລກມາ ເຂົາກະ ມາເຫັນເລກມາ. ແລ້ວມີນ້ຳ ເຂົາໃສ່ ເຫັນນ້ຳ ຫຼາຍ ຈັກໄປຫຍັງຊິໄປເລີຍ. ນ້ຳປາໂຕ ນ້ຳຂອງ ນ້ຳກໍຄືດີ. ປົກກະຕິເຂົາວ່າຝັນເຫັນນ້ຳນີ້ໃຫ້ລະມັດລະວັງແຫຼະ. ໃຫ້ລະມັດລະວັງ. ຢູ່ໃນເຮືອນໃນຊານນີ້ແຫຼະ ເພິ່ນວ່າ ຢ້ານເຫດຮ້າຍເຫດບໍ່ດີເດ້. ໂດຍ. ຝັນເຫັນນ້ຳນີ້ອັນຕະລາຍເດ້ ບໍ່ແມ່ນແນວດີ. ໄປລືນະ ນ້ຳວ່າ ໄປສັກນ້ຳປານ ແມ່ນເນາະ. ອຸ່ນບໍ່ນອນຢູ່ນີ້? ໂດຍ ອຸ່ນ. ລົມ ຕະ ຄົນໃນເມືອງເດີ ໃຜພີ່ນ້ອງ. ເອົາຂາລົງດີໆຕິ. ປາດຕະ ສະອອນເດ້ ຄົນມີລອງ. ໂອ້ ນ້ອງຂາວໄດ້ມີບໍ່? ມະຂາວບໍ່ມີ ຕິ. ລາວຢາກໄດ້ຄືກັນ ກິນມັນບໍ່ໄດ້. ໂອ້ ໄດ້ຕິມະຂາວມີ. ໂອ້ ຫຼໍ່ເລີຍເນາະຫຳ. ເປັນສະບູໃຫ້ ເປັນຄົນໃນເມືອງເລີຍບາດນີ້. ເຮົາບໍ່ໜອງຫຍັງຄັນຕິ. ໂອ້ ລອງເບິ່ງ ຂຶ້ນເຮືອນໃໝ່ຊິເຊົາບໍ່? ຢ້ານວ່າມັນເຊົາໃຫ້. ຄວາມສະອາດເປັນທີໜຶ່ງ ໃຜກໍວ່າ ຄັນໃສ່ຫຍັງບໍ່ດີ. ຄັນນ້ຳ ຄັນຢາທາກໍຄືວ່າແພງໂພດ ຫຼອດລະເປັນແສນ. ນີ້ຢາເບິ່ງ ຂ້ອຍຊິໃຫ້ເຈົ້າເບິ່ງ ນາງໂຄຍ ຂ້ອຍຊິໄປນຳເບິ່ງ ແພງ 180,000 ຂ້ອຍຊື້ໃຫ້ ກ່ອງໄປດຳນາແຊງຫັ້ນເດ້ ຊິເຂົ້າເມືອ ຊິມິງຕາ ຊິມິງມັນດີແລ້ວ. ຖ້າທານມັນແຫ້ງແລ້ວເດ້ ບາດຫັ້ນ. ຈະເບິ່ງ ຢານີ້ຫັ້ນແຮງເກົ່າ ມັນໃຫຍ່ແຮງແພງ ດີຜິວໜັງໄປພີ່ນ້ອງ. ໂດຍ ປານນັ້ນແຫຼະ ຢາປານນັ້ນແຫຼະ ເຂົາວ່າ ຢາດີຜິວໜັງ ຄັກໆໆໆ ແພງອີ່ຫຼີແຫຼະ ແພງ 180,000 ຊື້ໃຫ້ໝາກປອງໄວ້ຫວານນາແຊງ. ໂອ້ ຊື້ນາງເຄີຍ ຊື້ໃຫ້ນ້ອງ ນາງເຄີຍ ນາງເບັນຫັ້ນຊື້ໃຫ້ຫຼານ. ໂອ້ ຫຼານໝາກປອງໃນລາວດີເລີຍເດ້ ຍັງຂາວໄປ ໃຫ້ ທາໃຫ້ນ້ອງຈັກໜ້ອຍ ຈັກໜ້ອຍໜຶ່ງ. 180,000 ກໍປະມານ 14 ປະມານ 200 ກວ່າບາດ. ແບບນັ້ນແຫຼະ. ໂອ້ຍ ເຂົາປະສົມຫຼາຍແນວໄດ້ໃສ່ອັນ ແບບຜົງກໍແມ່ນມັນຍາກ. ໂອ້ ມັນຍັງຫາກ ມັນເໝັນແດ່ແຫຼະ ຂອງດີ. ໂພນບັກຫຳ ປາດໂຕ ຈົນເລືອດອອກ. ມັນຖືກສົ່ງຄືເກົ່າແຫຼະຫຳ. ເຕັມເລີຍ ລູກຂ້ອຍຫາກເປັນ ນີ້ກໍເປັນ. ຕ້ອງອາບນ້ຳໃໝ່ໆ ຈັ່ງທາ ຈັ່ງໃດກໍ ບໍ່ ອາບນ້ຳແລ້ວເມື່ອກີ້ນີ້. ຂ້ອຍນອນ ແຊບບໍ່? ແຊບຢູ່ບໍ່? ມັນແຊບຢູ່ບໍ່ຫຳ? ແຊບເລີຍ. ໂອ້ ຂ້ອຍອຸກນ້ຳຄັນລູກ ເຂົາມາຂາໃຫ້ເປັນໂຕໜ້ອຍ ອາບນ້ຳເລີຍ. ໂທ້ ເປັນບໍ່? ນີ້ມັນເປັນສາຍ ເຕັມມັນຫົວຄຸຍຫົວເຂົາ. ມາ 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 ຊິທາ ຢ່າປົດທິບໝາກແປ້ງ. ມັນກໍບໍ່ໄດ້ໝິ່ນເດ້ ມັນຫອມຂີ້ໝິ່ນ. ມັນຫອມ ມັນຫອມຂີ້ໝິ່ນເດ້ ມັນບໍ່ໄດ້ໝິ່ນ. ມັນຫອມຂະເໝນນະ ຂະເໝນຜົງ ຂະເໝນ ຂະໝິ່ນ ຂະໝິ່ນຜົງ. ດາວຕາດົງທຸກຄືນໄປບໍ່? ແຕ່ໄປນາງ ອ່ະ ມື້ນີ້ກໍຊິສ່ຳນີ້ກ່ອນ ມາ ວ່າຊິມາເພາະໄມ້ອ້າຍເພິ່ນບໍ່ທັນ ບໍ່ທັນອ້າຍໆເພິ່ນ. ຕ້ອງໄປນາເຊກ ລາວຫາ ລາວໃຫ້ກິນເຂົ້າ ລາວຄົນຂີ້ຄ້ານ ລາວບອກ. ບໍ່? ລາວເວົ້າຂໍໃຫ້ຫາຍ ເຂົາຫາຍຊິເດີ ຫາຍຊິເດີ. ເອີ ອ້າຍເຈົ້າຫາຍບໍ່ນັ້ນບໍ່? ຫາຍ ບໍ່ໄປກິນ ໃຫ້ ບໍ່ໃຫ້ກິນເຂົ້າ ໃຫ້ຂໍກິນເຂົ້າ. ເອີ ບໍ່ໃຫ້ກິນເຂົ້າ ຖ້າຂີ້ຄ້ານລະວ່າ. ເອີ ຂ້ອຍຢາກໄປນຳຢູ່ ຂ້ອຍຢາກໄປ. ເອົ້າ ເຈົ້າບໍ່ໄດ້ຂີ້ຄ້ານເດ້ ເຈົ້າຢາກໄປຢູ່. ລາວເລັ່ງຂີ່ລົດ ລາວໄປຜູ້ດຽວ ລາວ ລາວເລັ່ງໜີເລີຍເນາະ ລາວບິດໜີເລີຍ. ຂີ້ຄ້ານນະ ຂີ້ຄ້ານ ຄືເວົ້າໄດ້ຂອງໄປ ເຈົ້າໄປກໍໄປ. ບໍ່ ເຈົ້າບໍ່ໄດ້ຂີ້ຄ້ານ ເຈົ້າຢາກໄປ ແຕ່ມັນບໍ່ມີໃຜໄດ້ເບິ່ງໃນເຮືອນ. ນະ ດອງ ເວລາດອງ ດາງວຽກເຂົາ ໄປຊະ ເຂົາໄປ ເດັກນ້ອຍນະ ລາວຮູ້ຈັກບໍ່? ດອງເມື່ອໃດຊັ້ນດອງ? ດອງຕໍ່ຢູ່ບ້ານນ້ອຍຫັ້ນ ພໍດອງ ນ້ອຍໃດ ນ້ອຍຜູ້? ໂອ້ ລູກຜູ້ໃດ? ລູກພໍ່ໂຕ ເຂົາ ເອີ ມາຮອດພີ້ເສີຍນະ. ໂອ້ ມາຮອດ ເອີ ທີ່ບ້ານດຽວກັນນັ້ນນະ ມາຮອດ. ເອີ ຢ້ານວ່າມີແຕ່ເຮົາພີ່ນ້ອງ ບ້ານລາວກໍຮອດ. ຈະວ່າບໍ່ຮອດບໍ່ ວ່າສະຫຼອກສະລິ. ນີ້ຮະ ຈະເຕຍເຈົ້າເຮົາປາກລາຍມັນເຮົາເລີຍມື້ນີ້ ມາເຕຍເຈົ້າປາກລາຍ ເຕຍເຈົ້າເບິ່ງຮະ. ອັນກໍຈະໄວ້ອ່ອນ. ອ່ະ ໄປພີ່ນ້ອງ ອັນນີ້ກໍຊິຈົບພຽງເທົ່ານີ້ກ່ອນ. ບັກຫຳກໍທາຢາຢູ່ ເອີ ພໍດົມໄປດົມມາຢາກໍເລີ່ມມາໜະແລ້ວ ມາໜະ ເຮົາກໍແມ່ນ ບໍ່ໄດ້ໄກບໍ່ ແມ່ນຢູ່ ຂວາງຂວາງເລີຍ ເຫັນປະຈາໝູ່ແຮງຫຼາຍ. ສະແດງວ່າຢານີ້ດີອີ່ຫຼີ ພີ່ນ້ອງ ເພິ່ນວ່າດີ ດີຄັກ. ເອົາແລ້ວ ອາບນ້ຳແລ້ວກໍອັນນັ້ນ ທາດີແນ່ນອນ. ຮັກສາຄວາມສະອາດໄວ້ດີ ໆ. ກັບຢາມັນເຈົ້າທາ ຢາອັນນັ້ນຫັ້ນ ປາດີທີ່ເດີ. ຢາໂຕ ຢາເປັນນ້ຳຫັ້ນ ຢາປັ່ນຫັ້ນ. ເອີ ຕົວນັ້ນມັນກັດ ມັນລ້າງເຊື້ອຊື່ໆ. ມັນລ້າງເຊື້ອ. ບໍ່ ຄັນທາຕົວນັ້ນກ່ອນ ແລ້ວມາທາຕົວນີ້ແຮງຊິດີໄວ ແຮງດີໄວ. ເອີ ເພາະວ່າຂ້າເຊື້ອມັນກ່ອນ ຂ້າເຊື້ອຈັກໜ້ອຍຊື່ໆ. ເອີ ໄປນີ້ ອ່ະ ໄປ ໄປນະ ເຂົາໄປໃຫ້ຊື່ ຊິຈົບພຽງເທົ່ານີ້ກ່ອນບັດນີ້. ເຈົ້າເປັນປ່າເອີຍ ເບິ່ງລູກເພິ່ນກໍເປັນ ເພິ່ນອ້າງໆ ວ່າມັນເຮັດນ້ອງຫັ້ນ ໂອ້ ຂ້ອຍຈະເຕະມຶງຫັ້ນ ມັນຂີ້ຄ້ານຫັ້ນ ໃຫຍ່ມາຊື່ ໆ. ເອີ ໃຫຍ່ມາເຖົ້າປ່ອງນະ ຢ້ານເປັນຫົວໂຈກໝູ່ຢູ່ນີ້. ເດີ ພວກມຶງນະ ເອີ ນີ້ ບ່ອນຊັ້ນ ຈະໄດ້ເປັນລູກກັບລູກຄືເກົ່າຫັ້ນແຫຼະ. ໂອ້ຍ ລູກບໍ່ໄດ້ໃຫ້ເປັນໃຫ້ເຖົ້າໄດ້ ຂ້ອຍໄດ້ໃຫ້ໄດ້ໂກດ ໄລ່ທີ່ມັນເມືອຢູ່ເຮືອນພໍ່ມັນນະ. ເອີ ໂອ້ໂຫ ຕາປູ ຊອຍເຮົານ້ອງ ສອນດ້ວຍເຫດດ້ວຍຜົນດ້ວຍອັນນີ້ແຫຼະ ເວົ້າເຫດເວົ້າຜົນໃຫ້ຟັງ. ຄັນເປັນຈັ່ງຊີ້ບໍ່ໄດ້ເດ້ວ່າ ເອີ ຄັນຊິຂີ້ຄ້ານບໍ່ໄດ້ ເຮົາແຮງບໍ່ມີວ່າ ຖ້າບໍ່ຟັງ ຫ້ວຍ ກໍຕາມນັ້ນແຫຼ້ວເນາະ.